ສະບາຍດີເດີພໍ່ແມ່ພີ່ນ້ອງເດີ. ມື້ນີ້ບ່າວສັກກໍຊິມາເຮັດອັນນ່າ ເຮັດເຂົ້າມັນໄກ່ ຊິເຮັດເຂົ້າມັນໄກ່ມື້ນີ້. ເຂົ້າມັນໄກ່ ເຂົ້າມັນໄກ່ກໍຈະ ບ່າວສັກຊິໃສ່ໄກ່ຈັ່ງຊີ້ນະ. ໂຕນີ້ເປັນຂານັ້ນ ລືບແລ້ວນະ ເປັນຂາຫຼັງມັນ. ໂຕນີ້ກໍລືບແລ້ວລະ ເອົາກະດູກມັນອອກນະ ກັບໜ້າເອິກ ຊິເອົາໄປທອດກ່ອນ ໃຫ້ມັນມີສີງາມໆ. ເຄື່ອງຂອງປຸງກໍມີຈັ່ງຊີ້ ຊິມີກະທຽມ ມີກະທຽມຊິເອົາໄປຈຽວ ຫົວຫອມ ແລ້ວມີຂີງ ມີຂີງ ບັກພິກ ອັນນີ້ເຮັດແຈ່ວ ກັບອັນນັ້ນ ຮາກຜັກສະຫຼານໂຊ ກັບຫົວຫອມ. ໂຕນີ້ໄປເຮັດເປັນຂອງແບບເຮັດໃຫ້ມັນງາມນະ. ຂອງປຸງກໍຊິໃສ່ແຕ່ກັນນັ້ນ ຂະໜໍ. ເຂົ້ານີ້ບ່າວສັກກໍລ້າງດີໆແລ້ວ ເຂົ້ານີ້ ອັນຊິບໍ່ໄດ້ເອົາເຂົ້າໄປຂົ້ວດອກ ບໍ່ໄດ້ເອົາເຂົ້າໄປຜັດ ຊິເຮັດແບບເຮັດໃສ່ໝໍ້ເລີຍ. ເບິ່ງ ສຽບໄຟກ່ອນ. ມື້ແລກຊິທອດໄກ່ໃຫ້ມັນເຫຼືອງກ່ອນ ແລ້ວຈຶ່ງຊິເອົາກະທຽມມາຫຍັງລົງໄປຈຽວເນາະ. ຢາກໃຫ້ໄກ່ມັນເຫຼືອງເດ້ ໃຫ້ມັນເປັນສີງາມໆ. ມື້ວານນັ້ນ ບ່າວສັກກໍໄປຫານັ້ນ ລັດໃຈດີ ແລ້ວໄປຫາເພິ່ນຊ່ອຍເພິ່ນເຮັດອັນ ເຮັດຢູທູບ. ມີແຕ່ລໍຖ້າຟັງວ່າຊິໄດ້ຄືບໍ່ໄດ້ນະ. ເຂົ້າກົດເຂົ້າມື້ວານເພິ່ນເຮັດປະມານເທົ່າໃດ 30 ປາຍນາທີ ກໍກົດເຂົ້າບໍ່ໄດ້ ເປັນຄ້າຍໆແບບຄືເກົ່າ. ບັດນີ້ເຂົ້າໄດ້ລະ ມີແຕ່ລໍຖ້າຟັງເບິ່ງ. ເຂົາຍັງອັນນັ້ນ process ຢູ່. ໝອນກໍເປັນຄືກັນອີກ ມັນກໍແບບອຸກໃຈນະ ແບບຈຸກໄປເລີຍນະ. ບ່າວສັກກໍຈຸກໄປເລີຍນະມື້ວານນີ້. ຂີ່ລົດກັບໄປກັບມາກໍຊິເສຍເງິນກໍເປັນເທົ່າໃດ ປະມານ 5-6 ແສນພຸ້ນນະ 6 ແສນ. ເບິ່ງ ເອົາໄກ່ໄປທອດນະ. ພໍໃສ່ມັນເປັນສີງາມໆເດ້ ມັນເປັນສີງາມໆ. ຄິດວ່າຊິເຮັດບໍ່ໄດ້ ເພິ່ນ ລັດເພິ່ນກໍພະຍາຍາມເຂົ້າເຮັດຢູ່. ຕີນຳເບີລາວເຂົ້າໄປກໍບໍ່ໄດ້ອີກ ເພິ່ນວ່າ ໂອ້ຍ ຕາຍຂະໜາດນະ. ມັນລະຕີແບບຕົວແດງຂຶ້ນມາເລີຍນະ ຄືແບບໂທລະສັບກໍບໍ່ຖືກ ໂທລະສັບມັນກໍຖືກຢູ່ ຈະເປັນຫຍັງມັນບໍ່ໄດ້. ເອົາໄປມາກໍຕ້ອງໄດ້ໄປປ່ຽນໃສ່ຫຼັກເຈັດ ຈຶ່ງເຂົ້າໄດ້. ເພິ່ນກໍລອງເບິດຄູ່ຫຼັກນະ ລອງຫຼັກຫ້າ ເພາະວ່າໂທລະສັບບ່າວສັກກັນຫຼັກຫ້າເດ້. ເພິ່ນໄປໃສ່ຊື່ຄົນອື່ນມັນຈະເຂົ້າໄດ້ ເພາະວ່າມັນເປັນຫຍັງຄືວ່າເປັນຈັ່ງຊີ້. ແຕ່ລໍຖ້າຟັງວ່າຊິໄດ້ຄືບໍ່ໄດ້ລະ. ໄກ່ນີ້ຊິທອດໃຫ້ມັນເຫຼືອງນະ ແລ້ວຈຶ່ງເຊົາກັນ ເອົາຜັກຫອມ ກະທຽມ ຂີງ ເອົາລົງໄປຈຽວ ກັບຂີງກໍຊິເອົາໄປເຮັດຊອດ ບັກພິກ ແຕ່ນັ້ນນະ ກະທຽມກໍຊິເອົາໄປເຮັດຊອດ ເຮັດນ້ຳຊອດໃຫ້. ເຫັນບໍ່? ຫຼັງຈາກທອດແລ້ວ ເຫັນບໍ່? ມັນຊິເປັນສີເຫຼືອງໆຈັ່ງຊີ້ ເຮັດເປັນສີງາມໆນະ. ເອົາກະທຽມລົງໄປ ເອົາກະທຽມລົງໄປທອດ. ຕົວນີ້ກໍເປັນຫອມບົວ. ໂອ້ຍ ແຫບຄໍນະ. ເປັນຫອມບົ່ວ ຫອມບົ່ວ ກະທຽມ ກັບຂີງ ເອົາໄປຂົ້ວມັນເຫຼືອງກ່ອນ. ຕົວນີ້ກໍເປັນຂີງ ເປັນຫຍັງວ່າຄືແຫບຄໍ ຂໍໂທດ. ໂອ້ ແຫບຄໍແລ້ວ. ຕົວນີ້ກໍເປັນຂີງ ເອົາລົງໄປທອດນຳກັນ. ໂອ້ ໄກ່ນີ້ເຫຼືອງງາມຂະໜາດນະ. ນີ້ເດ້ ທອດແລ້ວກໍເປັນຈັ່ງຊີ້ແຫຼະ. ເຫຼືອງງາມເນາະ. ທອດມັນເຫຼືອງໜ້ອຍໜຶ່ງກໍ ເຂົ້ານີ້ຊິບໍ່ໄດ້ຂົ້ວແລ້ວ ເຂົ້ານີ້ ບໍ່ໄດ້ຂົ້ວເຂົ້າ ຊິເຮັດໃສ່ໝໍ້ເລີຍ. ຢາກເຮັດໃຫ້ມັນເປັນສີງາມໆເດ້. ເຮັດໃຫ້ໄກ່ເປັນສີງາມເລີຍນະ. ຕົວນີ້ກໍເປັນອັນນ່າ ຮາກຜັກຫອມ ຜັກຫອມກັບນັ້ນ ຜັກສະຫຼາມໂຊ ຮາກມັນ ເອົາໃສ່ ເຫັນບໍ່ ໄກ່ນີ້ສີງາມຂະໜາດນະ. ເຮັດເຂົ້າມັນໄກ່ນະ ເຮັດແຕ່ຂາດຽວກັບເອິກໜຶ່ງຊື່ໆນະ ເຮັດຫຼາຍກໍຢ້ານກິນບໍ່ເບິດ ເຮັດຫຼາຍກໍຢ້ານກິນບໍ່ເບິດ. ມີແຕ່ລໍຖ້າຕົ້ມ ຕົ້ມໃຫ້ມັນເດືອດ ໃຫ້ໄກ່ມັນນັ້ນນະ ໄກ່ມັນສຸກໜ້ອຍໜຶ່ງ ເພາະໄກ່ຕົວນີ້ມັນຢາກຫຍາບແດ່ໜ້ອຍໜຶ່ງ. ເບິ່ງ ປິດຝາແມ່ນບໍ່? ຄືເປັນບັກພິກນີ້ ບັກພິກກັບອັນກະທຽມກັບຂີງນີ້ ຊອຍหั่ນນ້ອຍໆ ແລ້ວເອົາລົງໄປຕຳ ຕຳເຮັດແຈ່ວມັນ. ແຈ່ວກໍມີແຕ່ໃສ່ນ້ຳຊອດ ກໍຊິໃສ່ນະ ນ້ຳຊອດບ່າວສັກຊິໃສ່ຕົວນີ້ ໃສ່ນ້ຳຊອດຕົວນີ້ ແລ້ວກໍຊິໃສ່ນະ ນ້ຳອັນນັ້ນ ນ້ຳກະທຽມດອງ ໃສ່ນ້ຳກະທຽມດອງເລີຍ ມັກລົດຊາດແບບອອກຢາກສົ້ມໆ ຫວານໆ ໃສ່ກະທຽມດອງ. ປຸງກໍຊິແບບປຸງແບບງ່າຍໆ ປຸງເອົາລົດຊາດນັ້ນ ເພາະວ່າຕົ້ມໄກ່ນີ້ກໍນັ້ນ ໃຫ້ມັນເປື່ອຍກ່ອນ ບັດຊັ້ນເອົາຂະໜໍ່ໃສ່. ເບິ່ງບ່າວສັກກໍຊິເຮັດແຈ່ວກ່ອນ. ເປັນບັກພິກນີ້ ບ່າວສັກກໍຕຳແລ້ວແລ້ວ ກໍມີບັກພິກ ມີກະທຽມ ມີຂີງ ບັດນີ້ຊິປຸງ ປຸງກໍຊິໃສ່ນັ້ນ ນ້ຳຊອຍຊອດຈັ່ງຊີ້ລະ ໃສ່ນ້ຳຊອຍຊອດ ເຮັດແຕ່ພໍກິນນະ ບໍ່ເຮັດຫຼາຍປານໃດ. ນ້ຳຊອຍຊອດ ບໍ່ໃສ່ຜົງນົວເດ້ ຊອຍຊອດມັນນົວແລ້ວ ກໍຊິໃສ່ນ້ຳອັນນັ້ນນະ ນ້ຳກະທຽມດອງ ມັນຢາກອອກສົ້ມໆ ຫວານໆ ເດ້. ມັນອອກສົ້ມໆ ຫວານໆ ໂອ້ ແຊບຂະໜາດນະ. ໄປກິນຢູ່ຮ້ານກໍແບບບໍ່ພໍນະ ກໍເຮັດແບບລົດຊາດມັນກໍຕ່າງກັນອີກ. ໃສ່ກະທຽມດອງ ແລ້ວກໍຊິບີບນ້ຳບັກນາວໃສ່ນຳນະ ມັກແບບສົ້ມໆ ນະ ບີບນ້ຳບັກນາວໃສ່. ມັກແບບສົ້ມໆ ນະ ເຮັດແຈ່ວເດ້. ຕົວນີ້ບ່າວສັກບໍ່ໄດ້ໃສ່ແປ້ງນົວ ຊິກິນແບບລົດຊາດມັນເອງນະ. ນີ້ ເປັນຈັ່ງຊີ້ລະເຮັດແຈ່ວ. ບງ່າຍໆເລີຍນະ. ໄປກິນຢູ່ຮ້ານກໍບໍ່ພໍກິນຮ້ານ ຄືແບບແຕ່ລະຮ້ານເຂົາກໍເຮັດບໍ່ຄືກັນນະ. ມາເບິ່ງຕອນໄກ່ເດີ ເປັນສີຈັ່ງໃດ ມັນຊິອອກເປັນສີງາມຂະໜາດນະ ເຫັນນະ. ໄກ່ນີ້ຊິອອກເປັນສີງາມເດ້ ເຮັດໃຫ້ມັນມີສີເດ້. ເອົາກະດູກມັນອອກແລ້ວ ບ່າວສັກນັ້ນເລືອກເອົາກະດູກມັນອອກເປັນຕີນໜຶ່ງເລີຍນະ ເປັນອັນນ່າ ເປັນຂາມັນເລີຍນະ. ຟອດນີ້ກໍຕັກເອົາເລີຍນະ ຟອດນີ້ ຕັກເອົາຟອດມັນອອກ. ເຂົ້ານີ້ບໍ່ໄດ້ເອົາເຂົ້າໄປຂົ້ວດອກ ບ່າວສັກຊິເຮັດຢູ່ໃນໝໍ້ເອົາ ໃສ່ໝໍ້ຫຸງເຂົ້າເອົາ. ນີ້ໝໍ້ຫຸງເຂົ້າກໍຈັ່ງຊີ້ແຫຼະ. ເຂົ້າກໍສ່ຳໃສ່ນັ້ນນະ ສອງຈອກນ້ອຍໆນະ ຈອກນ້ອຍໆໜຶ່ງ ບໍ່ໄດ້ຫຼາຍປານໃດນະ ສອງອັນ. ເຂົ້ານີ້ກໍລ້າງດີໆແລ້ວ ເຂົ້ານີ້ ນີ້ລ້າງດີໆ ລ້າງນ້ຳດີໆ. ລ້າງນ້ຳດີ ເຂົ້ານີ້ກໍ ກັບວິທີຫຸງເຂົ້າຄືກັນນະ ວິທີຫຸງເຂົ້າແບບງ່າຍໆ ແບບໄດ້ແບບ 90% ໂລດນະ ຄືແບບເຂົ້າຢູ່ນີ້ແມ່ນບໍ່ນີ້ ໃສ່ນ້ຳແຕ່ຂໍ້ມືດຽວນີ້ກໍໄດ້ໂລດນະ ແບບສຸກພໍດີນະ ໃສ່ແຕ່ຂໍ້ມືດຽວນີ້ ເຂົ້າຢູ່ໃສ່ນ້ຳໃສ່ນັ້ນຂໍ້ມືດຽວນັ້ນໄດ້ໂລດ. ແບບບໍ່ມີຜິດພາດເລີຍນະ. ໂອເຄ ກໍຊິມອດໄຟກ່ອນ. ເປັນເຫຍື່ອເປັນຫຍັງນີ້ ບ່າວສັກຊິເວົ້າເດີ ຊິຕອງເອົາແຕ່ແນວມັນນັ້ນ ຕອງເອົາແຕ່ນ້ຳມັນຊື່ ບໍ່ ເປັນເຫຍື່ອມັນບໍ່ ນີ້ເດ້ ກໍເປັນຈັ່ງຊີ້ເລີຍ. ເອົາລົງເຂົ້າເລີຍແຫຼະນະ. ໃສ່ແຕ່ຂໍ້ມືດຽວ. ສ່ວນຫຼາຍບ່າວສັກຫຸງມີແຕ່ກະເອົານະ ແບບກະເອົາ. ເຂົ້າຢູ່ໃສ ນ້ຳກໍໃສ່ຢູ່ສ່ຳຫັ້ນແຫຼະ ໄດ້ໂລດ. ແບບອອກມາພໍດີເລີຍນະ. ນີ້ເດ້ ເປັນກໍເປັນຈັ່ງຊີ້ແຫຼະ ນ້ຳແມ່ນບໍ່ ສີໃສເລີຍນະ ແບບໃສ ສີງາມນຳເດ້. ໂອ້ ກໍລືມໃສ່ຂະໜໍ່ເນາະ. ແຊບ ເປັນແຊບນັ້ນກໍລົງໜ້າລົງຫຼັງ ໃສ່ຂະໜໍ່ລົງ. ຂະໜໍ່ເອົາໃສ່ຕົ້ມເລີຍນະ. ບ່າວສັກກໍໃສ່ຂະໜໍ່ລົງໄປແລ້ວ. ບັດນີ້ໄກ່ນີ້ກໍຊິເອົາລົງໃສ່ເຂົ້າເລີຍນະ. ໂອ້ ຮ້ອນຫຼາຍ. ບັດນີ້ຊິຖ່າຍເບິ່ງ. ຮ້ອນຫຼາຍ. ນີ້ເດ້ ໄກ່ນີ້ກໍຊິເອົາລົງນຳໝໍ້ເລີຍ. ຖ້າເບິ່ງໜ້າຕາມັນຊິອອກມາເປັນອັນໃດເດີ ຫຼັງຈາກແລ້ວແລ້ວ. ນີ້ເດ້ ເຮັດແລ້ວເດີ ໜ້າຕາກໍເປັນຈັ່ງຊີ້ແຫຼະ. ແບບ ໂອ້ ແຊບຂະໜາດນະ. ເຂົ້ານັ້ນກໍພໍດີສຸກເລີຍນະ ແບບນຸ້ມເລີຍນະ ເຂົ້ານີ້ນຸ້ມເລີຍ. ເປັນຕາກິນ ແລ້ວຊິໄປລອງຊິມໃຫ້ເບິ່ງນີ້. ແຊບ. ແຈ່ວກໍເປັນຈັ່ງຊີ້ແຫຼະ ແຈ່ວ. ກິນແບບນີ້ແຊບ. ບັກພິກນີ້ສະກັດໃສ່ເລີຍນະ. ມາເດີ ມາກິນນຳກັນເດີ ພວກພີ່ນ້ອງເດີ. ກິນເຂົ້າເຊົ້າເລີຍນີ້ ບ່າວສັກຊິກິນເຂົ້າເຊົ້າເລີຍ. ມາກິນນຳກັນ. ເຮັດກິນເອງນີ້ແຊບ. ເບິ່ງ ຊີມໃຫ້ເບິ່ງເດີ ເປັນຈັ່ງໃດ. ໂອ້ ເຂົ້ານີ້ພໍດີເລີຍນະ ເຂົ້ານີ້ກະນະ. ເຫັນບໍ່ ເຂົ້າຍັງເປັນເມັດເປັນເມັດນະ ເຂົ້ານີ້. ໂອ້ ແຊບ ແຊບ ແຊບ. ນ້ຳຈິ້ມນີ້ກໍຊິຫວດເລີຍຕົວນີ້. ໂອ້ ຄັກໆໆ. ຄືວ່າແບບເຮັດກິນເອງ ອັນແຊບກວ່ານະ ເຮັດແບບນີ້ແຊບ. ໂອ້ ຫິວເຂົ້າແລ້ວ ຢ້ານກິນເອົາສອງຈານພຸ້ນແລ້ວນີ້ ແບບຫິວເຂົ້າ. ໂອ້ ນ້ຳຈິ້ມກໍແຊບ. ກັບເຮັດກິນເອງມັນແບບປະຢັດເງິນນຳອີກເດ້ ແຊບກວ່າເນາະ. ນ້ຳຈິ້ມແລ້ວແຊບ ໃສ່ອັນນັ້ນນຳ ໃສ່ນ້ຳກະທຽມດອງ. ເຂົ້ານີ້ກໍແບບພໍດີ ພໍດີເລີຍນະ ຍັງເປັນເມັດເປັນເມັດ. ໂອ້ ເຜັດ. ຖ້າເອົາໄກ່ໄປທອດກ່ອນ ໃຫ້ມັນ ອັນ ເປັນແບບສີເຫຼືອງ ມັນຊິແບບງາມນຳອີກນະເນາະ. ເບິ່ງງາມກັບແຊບນຳອີກ. ທອດເອົາສີມັນກ່ອນ. ໂອ້ ຄັກຫຼາຍ ຄັກຫຼາຍ. ກິນນຳກັນເດີ FC ເດີ. ໂອເຄ ບ່າວສັກກໍຊິໄດ້ລົງແລ້ວເດີ. ກໍຂໍຂອບໃຈ ຂໍຂອບໃຈຫຼາຍໆ ເຂົ້າມາກໍກົດໄລກົດແຊບ່າວສັກນະ. ຂໍຂອບໃຈຫຼາຍ.